ຂອງແຕ່ລະຄົນເນາະ ໃຫ້ປ້ອນຂໍ້ມູນໂຕນີ້ເນາະ ເປັນຂໍ້ມູນໂຮງຮຽນ ແລ້ວກະລະຫັດໂຮງຮຽນ ແລ້ວກະຈຳນວນໂຕນີ້ທັງໝົດເນາະ ທີ່ວ່າເຮົາໄດ້ລົງເກັບກຳຂໍ້ມູນມາ ແລ້ວມາສັງລວມ. ມີແຕ່ປ້ອນໂຕນີ້ເຂົ້າໄປ ແລ້ວສູດມັນຈະລິງເຂົ້າມາໂຕນີ້ເລີຍ ນ້ອງໄດ້ເຮັດໄວ້ໃຫ້ແລ້ວ. ລິງເຂົ້າມາເນາະ ຕາມສູດເນາະ ທີ່ວ່ານ້ອງໄດ້ຕັ້ງໄວ້ ມັນລິງເຂົ້າມາເອງ. ແລະ ໂຕນີ້ກໍຄືກັນເນາະ ເຮົາຈະບໍ່ປ່ຽນແປງແມ່ນຫຍັງເລີຍທັງນັ້ນ ອິນພຸດນະ. ແລ້ວເຮົາມາປ້ອນຂໍ້ມູນຂອງຊັມມາຣີ ເພາະວ່ານ້ອງໄດ້ລິງຈາກຂໍ້ມູນຊັມມາຣີນີ້ໄປຫາອິນພຸດແລ້ວເນາະ. ຖ້າຫາກວ່າເຮົາປ້ອນແລ້ວນະ ມັນຈະລິງໄປພຸ້ນເອງ. ໂຕນີ້ຫັ້ນມາເບິ່ງເນາະ ວ່ານ້ອງໄດ້ເຮັດໄວ້ວ່າ ຖ້າຫາກວ່າໂຮງຮຽນເຮົາເນາະ ໂຮງຮຽນຂອງທ່ານມີປຶ້ມບັນທຶກຂໍ້ມູນນັກຮຽນທີ່ແຍກເພດເຜົ່າບໍ່? ຖ້າມີໃຫ້ໃສ່ 1 ຖ້າບໍ່ມີໃຫ້ໃສ່ເປັນ 0. ແລ້ວບັດນີ້ມາຄວາມຄືບໜ້າເນາະ ຖ້າຫາກມີເນາະ ຕົວຢ່າງວ່າຖ້າຫາກມີນີ້ນະ ເຮົາກໍມາຕັ້ງເປັນຫົວຂໍ້ເນາະ ເປັນຂໍ້ທີ 1 ໂຮງຮຽນໄດ້ຈັດຕັ້ງປະຕິບັດໄດ້ດີ ຕົວຢ່າງ. ຄັນຖ້າວ່າໂຮງຮຽນປະຕິບັດໄດ້ເນາະ ຄືກັນທັງໝົດສີ່ໂຮງຮຽນວ່າຊີ້ ເນື້ອໃນມັນຈະເປັນໂຕດຽວກັນນະ ຫຼືວ່າຄ້າຍຄືກັນນັ້ນນະ ໃຫ້ເອົາເນື້ອໃນນີ້ອອກກໍໄດ້ ລຶບຖິ້ມເລີຍ ແລ້ວມາຕັ້ງໃສ່ວ່າເປັນຫົວຂໍ້ເນາະ. ຫົວຂໍ້ຂອງມັນນີ້ກໍຈະໃສ່ເປັນແບບດຽວກັບຫົວຂໍ້ທີ 1 ເນາະ. ແລະ ຖ້າຫາກວ່າໂຮງຮຽນບໍ່ມີເນາະ ຈະເປັນ 0. ຖ້າຫາກບໍ່ມີເນາະ ມັນຕ້ອງໄປທີ່ບັນຫາ ມັນຕ້ອງມີບັນຫາເນາະ. ອັນຄວາມຄືບໜ້ານີ້ຈະບໍ່ມີ ເຮົາຈະບໍ່ໃສ່ເລີຍ ເຮົາຈະປ່ອຍເປັນຫ້ອງວ່າງ ແລ້ວໃຫ້ມາໃສ່ຕັ້ງບັນຫາພີ້ເປັນ 1 ເປັນຂໍ້ໃໝ່ເນາະ ບໍ່ມີປຶ້ມບັນທຶກ ເຮົາກໍໃສ່ໄປ ແລ້ວຂໍ້ອື່ນໆຄືກັນເນາະ. ແຕ່ຖ້າຫາກວ່າໃນກໍລະນີວ່າຂໍ້ໂຮງຮຽນໂຕນີ້ເນາະ ໂຮງຮຽນທີ 14 14 ນີ້ ມັນຫາກວ່າເນື້ອໃນມັນຈະຕ່າງຈາກໂຮງຮຽນທີ 1 ຕົວຢ່າງເນາະ ໃຫ້ເຮົາ ມັນຕັ້ງເປັນ 2 ເປັນ 2 ແລ້ວບັດນີ້ເຮົາຈະມາໃສ່ເນື້ອໃນເດ້ ເນື້ອໃນທີ່ວ່າມັນແຕກຕ່າງຈາກຄຳຕອບທີ 1 ຫັ້ນ ຄວາມຄືບໜ້າເນາະ. ເຮົາມາໃສ່ວ່າໂຮງຮຽນ ສາມາດຈັດ ໂຮງຮຽນໄດ້ຈັດຕັ້ງປະຕິບັດ ແລະ ປ່ຽນ ແລະ ເກັບຮັກສາເນາະ ຕົວຢ່າງ ໄວ້ບ່ອນດີເນາະ. ຕົວຢ່າງວ່າເນື້ອໃນມັນແຕກຕ່າງ ຈະໃສ່ຂໍ້ທີສຸດທ້າຍບັດນີ້ ກໍຕ້ອງເປັນ ສົມມຸດວ່າມັນຄືຂໍ້ 1 ຕື່ມ ເຮົາກໍໃສ່ມາເປັນ 1 ເນາະ. ຄັນຖ້າວ່າບໍ່ຄື ມາໃສ່ເປັນ 2 ຫຼືວ່າມັນຄືກັບຄຳຕອບທີ 2 ໃຫ້ໃສ່ເປັນ 2. ຄວາມຖີ່ມັນຈະເລື່ອນໄປເລື້ອຍໆເນາະ ຈະແຕກຕ່າງກັນ. ຫຼັງຈາກເຮົາເຮັດທຸກໆຂໍ້ແລ້ວໆນະ ໃຫ້ອາຈານກັອບປີ້ເນາະ ໂດຍການທາສີເອົາຮອດຕັ້ງແຕ່ຂໍ້ ແລ້ວກະຄຳຕອບ ແລ້ວກະຄວາມຖີ່ເນາະ ເອົາແຕ່ສ່ຳນີ້ ກັອບປີ້ ແລ້ວໃຫ້ໄປຕົວລາຍງານເນາະ ບັດນີ້ເນາະ. ໂດຍການວາງແບບ ຮູບແບບເປັນ value ເປັນ 1 2 3. ອັນນີ້ຄວາມຖີ່ມັນກໍຈະເຕັ້ນໄປຕາມນັ້ນເນາະ. ແລ້ວໃຫ້ມາຟິວບັດນີ້ ຟິວໂດຍການລຽງລຳດັບຈາກນ້ອຍຫາໃຫຍ່ ຫຼືຈາກໃຫຍ່ຫານ້ອຍກໍໄດ້ເນາະ. ຫຼັງຈາກນັ້ນເຮົາໄດ້ແບບນີ້ແລ້ວ ໃຫ້ເຮົາມາທາສີ ບໍ່ແມ່ນທາສີເນາະ ໃຫ້ເຮົາມາຄິດໄລ່ສູດບັດນີ້. ຄິດໄລ່ສູດໂຮງຮຽນຈັດຕັ້ງປະຕິບັດໄດ້ດີນີ້ເທົ່າໃດເນາະ, ເຮົາກໍຂຽນວ່າເທົ່າກັບ SUM ໃນວົງເລັບ ກໍມາໄລ່ສູດຕາມນີ້ເນາະ ທີ່ວ່າເລກມັນຄືກັນນະ ເປັນເລກ 9 ໝົດເນາະ ມັນຄືກັນ ເປັນເລກດຽວກັນ ມັນຈະບວກອອກໃຫ້ ສາມາດປະຕິບັດໄດ້ດີນີ້ເທົ່ານີ້ 94 ເປີເຊັນ. ແລະ ຂໍ້ທີ່ຄືກັນອີກບາດນີ້ ເຮົາຈະເອົາແຕ່ພຽງສ່ຳນີ້ ແລ້ວອີກອັນໜຶ່ງເນາະ ອັນນີ້ຈະເປັນບັນຫາ ບັນຫານີ້ເຮົາຈະບໍ່ໃສ່ຢູ່ໃນນີ້ ບາດນີ້ເຮົາຈະເອົາແຕ່ອັນຕົວຈັດຕັ້ງປະຕິບັດໄດ້ນີ້ ເທົ່ານີ້ເນາະ. ແລ້ວກໍບາດນີ້ເຮົາກໍໄປເອົາຂອງບັນຫາ ກັອບປີ້ໄປຄືເກົ່າ. ມາແປງຕົວນີ້ວ່າເປັນບັນຫາ ວາງຮູບແບບ ໜຶ່ງ ສອງ ສາມ ຄືເກົ່າ ແລ້ວມາຟິວເອົາຕື່ມເນາະ ຟິວຄືເກົ່າຫັ້ນລະ. ແລ້ວເຮົາມາເອົາເນື້ອໃນຂອງບໍ່ມີປຶ້ມບັນທຶກເນາະ ເຮົາທີ່ຂຽນຄຳຕອບຢູ່ນີ້ນະ ທີ່ບໍ່ມີປຶ້ມບັນທຶກນີ້ມາໄລ່ຄືນ ມີເທົ່າໃດ ເທົ່ານີ້ເນາະ ເອົາແຕ່ສ່ຳນີ້ແຫຼະ. ເອົາຕົວ 12 ເປີເຊັນບາດນີ້ນະ. ໂອເຄ ເຮົາໄດ້ເປີເຊັນຈາກຕົວເມື່ອກີ້ ແລ້ວໃຫ້ເຮົາມາໃສ່ ໃຫ້ເຮົາມາໃສ່ຕົວນີ້ເນາະ. ໂຮງຮຽນມີປຶ້ມບັນທຶກຂໍ້ມູນນັກຮຽນທີ່ແຍກເປັນເພດເຜົ່ານີ້ ສາມາດປະຕິບັດໄດ້ 97 ເປີເຊັນ ແລະ ບາດນີ້ເຮົາມາເບິ່ງຕົວບັນຫາ ໂຮງຮຽນບໍ່ມີການບັນທຶກປຶ້ມແບບຟອມນີ້ ເຮົາກໍເອົາຕົວເລກຂອງຕົວນີ້ເນາະ 12 ເປີເຊັນ ເປັນ 12 ໂອເຄ ຖືກແລ້ວ ກໍມີແຕ່ສ່ຳນີ້ອາຈານ. ຂໍ້ອື່ນໆກໍເຮັດຄືກັນ ເຮົາຈະຕີເອົາພຽງເປີເຊັນຂອງສູດທີ່ເຮົາໄລ່ເນາະ ເຮົາຈະເອົາເນື້ອໃນຂອງມັນຊື່ໆ. ແລ້ວກໍບາດນີ້ຄຳແນະນຳຂອງເຮົາເດີ ເຮົາແນະນຳອີ່ຫຍັງ ແຕ່ຄຳແນະນຳນີ້ ທຳມະດາກໍບໍ່ໃສ່ກໍໄດ້ເນາະ ໃຫ້ໃສ່ໄປຊະ. ມາຄຳແນະນຳບາດນີ້ ເຮົາໄດ້ແນະນຳອີ່ຫຍັງໃຫ້ເຂົາ ໃຫ້ອັນນັ້ນເຂົາແດ່ ເຮົາໄດ້ບັນທຶກມາຫຍັງ ແນະນຳໄປຈັກເປີເຊັນເນາະ ມາຟິວຄືນຕື່ມ. ສືບຕໍ່ເນາະ ສືບຕໍ່ຈັດຕັ້ງປະຕິບັດເທົ່າໃດ ເລື່ອນລົງເລີຍກໍໄດ້ ແຍກອອກມາ 88 ເປີເຊັນ. ບາດນີ້ເຮົາກໍມາເອົາເນື້ອໃນ ເນື້ອໃນຕົວນີ້ມາວາງໃສ່ທີ່ວ່າຄຳແນະນຳດ້ານຜູ້ຮຽນເນາະ. ເອົາເປັນຄຳແນະນຳຂອງເຮົາໄປເລີຍກໍແລ້ວ. ເອົາແບບນີ້ເລີຍກໍໄດ້ເນາະ. ຈັກເປີເຊັນທີ່ເຮົາແນະນຳໄປ? 88 ເປີເຊັນ ໃສ່ໄປໂລດແຫຼະ 88 ຊີ້ແບບ. ໂອເຄ ໝາຍໄວ້ຊື່ໆນີ້ນະ. ຂໍ້ອື່ນໆກໍເຮັດໄປແບບດຽວກັນນີ້ແຫຼະນະ. ກໍຊິມີແຕ່ສ່ຳນີ້ກ່ອນ.